ເມນູຫາກິນຍາກ ເພາະມີຮ້ານດຽວໃນສະຫວັນນະເຂດ ແຖມຍັງເປັນຮ້ານໃນຕຳນານອີກໄດ໋. ໃຜເຄີຍມາກິນຮ້ານນີ້ແດ່? ກ່ອນອື່ນເບິດ ເຮົາຈະມາບອກເສັ້ນທາງໄປກ່ອນ. ເຮົາຈະເລີ່ມຕົ້ນຈາກຄິວລົດເມ ແລະ ຂີ່ອ້ອມວົງວຽນລົງມາ ແລະ ໃຫ້ຂີ່ຊື່ລົງມາທາງນ້ຳປະປາເດີ້. ຮ້ານເພິ່ນຈະຢູ່ສີ່ແຍກທະນາຄານພັບລິກ ແລະ ກັບບໍລິສັດນ້ຳປະປາ ຫຼືວ່າທະນາຄານກຸງສຣີນັ້ນເອງ. ຄົນໃນສະຫວັນນະເຂດໜ້າຈະບໍ່ມີໃຜທີ່ວ່າບໍ່ຮູ້ຈັກຮ້ານເພິ່ນ ເພາະວ່າແມ່ຕູ້ເພິ່ນຂາຍມາໄດ້ຫຼາຍກວ່າ 10 ປີແລ້ວທຸກຄົນ. ເພິ່ນຂາຍຕັ້ງແຕ່ຫໍ່ 7000 ກີບ ຕອນນີ້ເພິ່ນມາຂາຍຫໍ່ໜຶ່ງ 25000 ກີບແລ້ວ. ເພິ່ນກໍໄປຕາມຍຸກຕາມສະໄໝຫັ້ນແຫຼະທຸກຄົນ. ເມນູນີ້ເຂົາເອີ້ນວ່າເມນູກ້ອຍຫົວງົວເດີ້. ໃຜທີ່ມາກິນເມນູນີ້ແດ່ ຈະເປັນກັບເຂົ້າກໍໄດ້ ຈະເປັນກັບແກ້ມກໍດີ. ຖ້າຂອງກິນບໍ່ແຊບ ເພິ່ນຄືຊິບໍ່ໄດ້ຢູ່ມາຮອດຍຸກປັດຈຸບັນນີ້. ຂ້າງໆເພິ່ນກໍຈະຂາຍພວກເຂົ້າປີ້ງເຂົ້າຫຍັງ ບໍ່ແນ່ໃຈວ່າເປັນລູກເປັນຫຼານເພິ່ນບໍ່. ມື້ນີ້ພໍດີເຮົາເລີກວຽກມາ ກໍເລີຍຄິດຢາກ ບໍ່ໄດ້ກິນເຫິງນານມາແລ້ວ. ໃຜທີ່ເຄີຍກິນແລ້ວແດ່ທຸກຄົນ ຄອມເມັນບອກກັນແດ່ເດີ້. ເທົ່າທີ່ເຮົາຖາມຂໍ້ມູນເພິ່ນມາ ແມ່ຕູ້ເພິ່ນບອກວ່າເພິ່ນເປັນຄົນເຮັດເອງ ເຮັດເອງແລ້ວກໍຂາຍເອງອີກເດ້ທຸກຄົນ ກໍເປັນຕາແຊບ ຕາແຊບແຮງ. ເພິ່ນຈະຂາຍຢູ່ນີ້ທຸກໆມື້ເລີຍ ຖ້າເຮົາຈື່ບໍ່ຜິດນະ. ເລີ່ມຕັ້ງແຕ່ 3 ໂມງໄປຫາພຸ້ນເລີຍ 7-8 ໂມງພຸ້ນແຫຼະ. ຖ້າຂອງເພິ່ນໝົດໄວ ເພິ່ນກໍຊິເມືອໄວ. ນີ້ເດີທຸກຄົນເດີ ສີ່ແຍກທະນາຄານພັບລິກ ຫຼື ບໍລິສັດນ້ຳປະປານີ້ເດີ ຮ້ານເພິ່ນເດີ. ພໍແຕ່ໄດ້ອາຫານການກິນແລ້ວ ເຮົາກໍຂີ່ຕົງມາທີ່ສູນພາສາຫວຽດເລີຍຈ້າ ເພາະພາກັນມີຮຽນພາສາຫວຽດຕອນ 5 ໂມງຫັ້ນນະ ກໍເລີຍຄິດຫິວເຂົ້າ ກໍເລີຍພາກັນໄປຊື້ມາກິນກ່ອນ. ຫໍ່ໜຶ່ງ 25000 ກີບທຸກຄົນ ໄດ້ບັກຫຼາຍໆ ໄດ້ກິນໄດ້ຮອດສອງສາມຄົນພຸ້ນ. ລົດຊາດເພິ່ນຈະອອກແບບຫວານໆ ສົ້ມໆ ຫວານໆ. ສ່ວນຜັກໝີ່ຊີຊໍເພິ່ນກໍໃຫ້ເຮົາມາເດ້ທຸກຄົນ ມີໝາກເຜັດດິບພ້ອມ ຄຸຍເຂົ້າໄປເປັນຕາແຊບຕາມມາ. ຕອນນີ້ພາກສຽງໄປແລ້ວກໍຫິວໄປແລ້ວທຸກຄົນ. ຮ້ານເພິ່ນຂາຍດີແຮງເດ້ທຸກຄົນ ໝົດທຸກໆມື້ ແລ້ວກໍລູກຄ້າເພິ່ນກໍຫຼາຍແທ້ໆ ເພາະວ່າເປັນຮ້ານໃນຕຳນານແດ່. ໃຜໆກໍຕ້ອງຮູ້ຈັກຮ້ານເພິ່ນນະ ສາຍກັບແກ້ມກັບເຂົ້າກໍຕ້ອງຮູ້ເພິ່ນ. ມາໃຫ້ນ້ອງສາວຄູນເພິ່ນເປັນຄົນຊິມກ່ອນ. ສາວຄູນນີ້ເພິ່ນກໍບໍ່ໄດ້ຮຽນພາສາຫວຽດນາມ ແຕ່ເພິ່ນແບບມາສົ່ງເອື້ອຍເອມຊື່ໆ ເພາະວ່າຊ່ວງນີ້ເອື້ອຍເອມເຈັບແຂ້ງເຈັບຂາ ຂັບລົດໄປວຽກບໍ່ໄດ້ ແລ້ວເພິ່ນກໍເລີຍໄປຮັບໄປສົ່ງ ເປັນໄລເດີສ່ວນໂຕວ່າຊັ້ນ. ຫຼັງຈາກກິນອາຫານການກິນແລ້ວ ເພິ່ນກໍໜ້າຈະພາກັນກັບ ແລ້ວເຮົາກໍຮຽນຕໍ່ຈ້າ ຈົນໄປຮອດ 7 ໂມງ. ມາໃຫ້ສາວເອມຊິມເບິ່ງກ່ອນທຸກຄົນ ເປັນຕາແຊບຕາມັນແຮງອາດີ. ປາດ ເວລາເຮົາຫຍ້ຳເຂົ້າໄປນະທຸກຄົນ ມັນຊິເປັນກຶດໆ ແລະແຊບໆ ຄ້າຍໆຄືແບບກິນເອັນແກ້ວເອັນອ່ອນນີ້ແຫຼະ. ບໍ່ຮູ້ວ່າຢູ່ແຂວງອື່ນກໍມີຂາຍບໍ່ ແຕ່ຢູ່ໃນສະຫວັນນະເຂດເຮົາ ຖ້າເຮົາຈື່ບໍ່ຜິດກໍໜ້າຈະມີແຕ່ຮ້ານດຽວ ຫຼືວ່າຮ້ານອື່ນອາດຈະມີ ແຕ່ບາງທີເຮົາອາດຈະບໍ່ຮູ້ກໍມີເນາະ. ເມນູນີ້ກິນເພີນທຸກຄົນ ຖ້າເປັນກັບແກ້ມນີ້ບອກວ່າເຂົ້າກັນເລີຍທຸກຄົນ ກັດໝາກເຜັດເຂົ້າໄປແບບນີ້ນະ ເຂົ້າກັນ ເຂົ້າກັນ. ເອມເປັນຄົນໜຶ່ງທີ່ມັກກິນໝາກເຜັດສົດແຮງ ຄືກິນເຝີກິນເຂົ້າປຽກນີ້ ກິນໝາກເຜັດໄປໝົດເປັນສິບພຸ້ນນະທຸກຄົນ. ຮູ້ສຶກວ່າເວລາເຫັນໝາກເຜັດແລ້ວຫັ້ນ ມັນຕື່ນຫູຕື່ນຕາຫັ້ນນະ ແຕ່ມັນກໍມີບາງຊ່ວງເວລາຢູ່ທີ່ເຮົາກິນເຜັດບໍ່ໄດ້ຫັ້ນນະທຸກຄົນ. ຕໍ່ໃຫ້ມັກສ່ຳໃດກໍຕາມແຕ່ ເຮົາກໍບໍ່ສາມາດກິນໄດ້. ສ່ວນຜັກກັບເພິ່ນ ເພິ່ນກໍຈະໃຫ້ເປັນຜັກສະຫຼັດກັບຜັກຫອມເສີມ ແລ້ວກໍຊິມີໝາກເຜັດກັບຜັກອີ່ຫຍັງກໍອັນໜຶ່ງຫັ້ນນະທຸກຄົນ ເຮົາບໍ່ຈື່. ໃຜທີ່ຢາກລອງກິນລອງຊິມ ຫຼືວ່າຍັງບໍ່ທັນເຄີຍກິນ ກໍສາມາດໄປຕາມເຮົາໄດ້ເດີ້. ທຸກມື້ເພິ່ນຈະຍົວລໍ້ມາຂາຍແບບນັ້ນ ຕັ້ງແຕ່ 3 ໂມງເປັນຕົ້ນໄປ ຈົນອາຫານເພິ່ນເບິດພຸ້ນເດ້. ຕາມທີ່ເຮົາສອບຖາມມານະ ບໍ່ມີມື້ໃດທີ່ວ່າອາຫານເພິ່ນບໍ່ເບິດນະທຸກຄົນ. ສະແດງວ່າເມນູນີ້ກໍເປັນອີກເມນູຍອດຮິດຂອງແຂວງເຮົາຢູ່ເນາະທຸກຄົນເນາະ. ຫຼືໃຜຢູ່ຕ່າງເມືອງຕ່າງແຂວງ ໄດ້ຂີ່ລົດກາຍໄປກາຍມາ ຢາກມາລອງກິນລອງຊິມ ກໍມາຕາມເຮົາໄດ້ນະຈ້າ. ສຳລັບເຮົານີ້ແມ່ນບໍ່ວ່າຈະກິນອີ່ຫຍັງກໍແຊບກໍນົວໄປເບິດ. ໃຜເປັນຄືພວກເຮົາແດ່ທຸກຄົນ ບາງຊ່ວງບາງເວລາກິນແຊບ ກິນແຊບ. ຢູ່ໃນສະຫວັນນະເຂດ ໃຜທີ່ມີຮ້ານອາຫານຕ່າງໆ ຫຼືພໍ່ຄ້າແມ່ຄ້າຢາກຝາກຮ້ານ ສາມາດຝາກໃຕ້ຄອມເມັນໃຫ້ໄດ້ເດີ້. ເອົາໄວ້ເອມຈະໄປຣີວິວໃຫ້ຄົບທຸກຮ້ານ ແຕ່ວ່າຈະທະຍອຍໄປເດີ້ທຸກຄົນເດີ້. ບໍ່ໃຫ້ລໍຄິວເອມເດີ້ ເພາະວ່າເອມຫັ້ນນະ ໄປຮອດຍາມໃດກໍຄືໄປຮອດຍາມນັ້ນ ປະມານນີ້. ກໍມີຄົນສົ່ງເຂົ້າມາບອກໃຫ້ໄປຣີວິວຮ້ານໃຫ້ທຸກຄົນ ຮ້ານນັ້ນຮ້ານນີ້ ຕັ້ງແຕ່ວ່າເຮົາບໍ່ຄ່ອຍມີເວລາໄປຊື່ໆ. ກໍສົ່ງມາໄວ້ເລີຍ ດຽວເຮົາຈະໄປຫາເດີ້.